ຈະເລີນສຸກ ຈະເລີນພອນ ອອກຕົນຍາດໂຍມທັງຫຼາຍ. ມື້ນີ້ພະອາຈານຈະມາໃຫ້ເບິ່ງກິດຈະວັດປະຈຳວັນ ມີຫຍັງແດ່ຂອງພະສົງ. ພະສົງວັດໃຫຍ່ກະຄືພະອາຈານບຸນເກີດ ພິກຂະຍັດໂຕ ທຸກໆເຊົ້າເພິ່ນກະຈະອອກບິນທະບາດລ້ຽງຊີບທີ່ບ້ານເຫຼົ່າສຸລິຍະ. ໃນຂະນະຕອນນີ້ເພິ່ນກະເດີນມາໃສ່ບາດ. ອັນນີ້ກະຄືພໍ່ອອກເດັ່ນ ເຄີຍບວດນຳພະອາຈານເນາະ ເພິ່ນໂລດລົ້ມ ເພິ່ນກະມາໃສ່ບາດ. ຕອນນີ້ກະເດີນໄປເຮືອນຄອບຄົວແມ່ເຖົ້າໂດກ ຄອບຄົວແມ່ອອກດອນ ແມ່ອອກນ້ອຍ ແມ່ອອກປີໃໝ່ກະຢາກລັດໃສ່ບາດເນາະ ເພິ່ນເງາະ ເພາະວ່າເພິ່ນບໍ່ໄດ້ໃສ່ເຂົ້າ ເພິ່ນກະຢາກໃສ່ເຂົ້າພ້ອມ. ໃຜເຫັນຄລິບນີ້ ຝາກກົດໄລ້ກົດແຊແດ່ເດີ ຂໍໃຫ້ເປັນບຸນເປັນກຸສົນ ສາທຸ. ຕອນນີ້ພະອາຈານກະມາຮອດວັດແລ້ວເນາະ ພະອາຈານຈະກວດວັດຖ້າອອກຕົນຍາດໂຍມ ເພື່ອອອກຕົນຍາດໂຍມມາຈັ່ງຫັນເນາະ. ເຮົາກະໄດ້ວຽກຫຼາຍຢ່າງ ເພາະພະອາຈານຢູ່ອົງດຽວ. ໃຜເຫັນຄລິບນີ້ ຝາກກົດໄລ້ກົດແຊ ຂໍໃຫ້ເປັນບຸນເປັນກຸສົນເດີ ອອກຕົນຍາດໂຍມ ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນ ສາທຸ.